ສະໜັບສະໜູນໂດຍ ເມັນໂທລະທຳແອັກເນສ ສຸດຍອດຜູ້ຊ່ຽວຊານໃນການຮັກສາສິວ. ເອົາເນາະ ບັກສ່ຽວ ຄືນອນໄວແທ້. ອຸດສ່າຈະໃຫ້ມຶງຄິດຊ່ອຍ ຊິເຮັດຈັ່ງໃດອີ່ພອຍມັນເສື່ອມເສຍ ແລ້ວກໍໝົດສິດເປັນຕົວແທນໂຮງຮຽນນີ້ນະ. ມຶງໂລກຈິດຫວາອີ່ນາ? ກູບໍ່ຮູ້ ແລ້ວກູກໍຈະບໍ່ເຮັດຊົ່ວໆຄືມຶງອີກ. ເອົາຫວາ ຄິດດີລະທີ່ມຶງຕອບແບບນີ້. ບໍ່ແມ່ນມຶງນອນຈົນລືມແລ້ວຫວາ ວ່າກູມີຫຍັງຂອງມຶງຢູ່? ເອີ ມຶງບໍ່ຕ້ອງຄິດຫຍັງກໍໄດ້ ກູຄິດໄວ້ໃຫ້ມຶງໝົດລະ. ມີແຕ່ມຶງນັດອີ່ພອຍມາຊັ້ນເດ ແລ້ວບອກກູ ໂອເຄບໍ່? ກູບໍ່ເຮັດ. ໝັ້ນໃຈ? ໂອເຄ ຊັ້ນວັນສຸກເນັດໄອດອລຊື່ດັງກໍຕຽມໂຕະຖະແຫຼງຂ່າວເລື່ອງຄລິບຫຼຸດໄດ້ເລີຍ. ນາ ອີ່ນາ. ເອີ ພອຍ ມື້ນີ້ມຶງວ່າງບໍ່? ເຮົາໄປຕິວໂຮງຮຽນປະ? ຊ່ວງນີ້ກູບໍ່ຢາກໄປເຄສ. ມຶງຫ່ວງເລື່ອງຮຽນເສີຍ? ບໍ່ຢາກຕົກວິຊານີ້. ເທີມນີ້ກູບໍ່ຄ່ອຍເຂົ້າໃຈປານໃດ. ເທີມນີ້ກູບໍ່ຄ່ອຍເຂົ້າໃຈປານໃດ. ຊັ້ນເຮົາໃຫ້ຊັນເດຕິວໃຫ້ປະ? ກູໄດ້ຍິນວ່າມັນເກັ່ງພາສາ. ດຽວກູໂທຫາມັນ. ຮັລໂຫຼ ຊັນເດຫວາ? ຢູ່ບ້ານບໍ່? ວ່າຈະໃຫ້ຕິວບົດຮຽນໃຫ້ແດ່. ອໍ ໂອເຄ ຊັ້ນເຂົາກັບພອຍ ແລ້ວກໍມີນາ ຊິເຂົ້າໄປຫາຢູ່ບ້ານເດີຊັ້ນ. ເຈີກັນ. ວ່າຈັ່ງໃດ? ຊັນເດວ່າເຂົ້າໄປຫາຢູ່ບ້ານໄດ້ເລີຍ ດຽວຊັນເດຊິຕິວບົດຮຽນໃຫ້. ໂອເຄຊັ້ນ. 7 ໂມງເດີຊັ້ນ ກູມີວຽກໜ້ອຍໜຶ່ງ. 7 ໂມງຫວາ? ວ່າງຢູ່ 7 ໂມງເນາະຊັ້ນ. ເຈີກັນ. ໄປລົງ ໄປລົງ. ມີນາ ກູຂໍໃຫ້ເລື່ອງນີ້ເປັນຄັ້ງສຸດທ້າຍເດີ. ກູເຮັດໃຫ້ມຶງທຸກຢ່າງລະ. ຫວັງວ່າມຶງຊິຮັກສາສັນຍາ. ກູຊິຖ້າເບິ່ງ. ມັນຊົ່ວກວ່າທີ່ຂ້ອຍຄິດອີກ. ລົບຄລິບຊະ. ເຈົ້າຕ້ອງການຫຍັງມາ ມາ. ຈູບຂ້ອຍແມ້. ສະໜັບສະໜູນໂດຍ ເປັບຊີລາວ ເທັກຊັສຊິກເກັນ. ໜຶ່ງ ບໍ່ມີຮຽນຫວາ? ມີ ແຕ່ເຈມາຫິວເຂົ້າ ກໍເລີຍມາກິນນຳເປັນໝູ່ ດີບໍ່? ກິນ ກິນຫຼາຍຈະໄດ້ຈ່ອຍ. ຕະຫຼົກແລ້ວ ເຮັດເຈມກິນຫຼາຍ ເຈມກໍຕຸ້ຍເປັນໝູແຫຼະ. ຕຸ້ຍໃຜມາຮັກ? ກິນ. ໜຶ່ງ ເຈມຢາກຮູ້ເລື່ອງແຟນເກົ່າໜຶ່ງນະ ເລົ່າສູ່ເຈມຟັງໄດ້ບໍ່? ເປັນຫຍັງເຈມຄືຢາກຮູ້? ບໍ່ຮູ້ກໍໄດ້ຕິ. ດຽວເຈມເອົາໄປຄິດຫຼາຍອີກ. ເອົາ ເຈມກໍແຄ່ຢາກຮູ້ ຢາກຮູ້ວ່າລາວແມ່ນໃຜ. ກໍບໍ່ຮູ້ຈະບອກເຈມແນວໃດດີ. ໜຶ່ງ ແມ່ນເຄີຍເປັນແຟນກັບອາຕີມາກ່ອນແມ່ນບໍ່? ແມ່ນ. ເອົ້າ ແລ້ວເປັນຫຍັງໜຶ່ງຈຶ່ງບໍ່ບອກເຈນ? ໜຶ່ງປິດເຈນເຮັດຫຍັງ? ໜຶ່ງຢ້ານເຈນຮັບບໍ່ໄດ້ຊະບໍ? ແມ່ນ. ໜຶ່ງຢ້ານເຈນຮັບບໍ່ໄດ້. ແຕ່ດຽວນີ້ໜຶ່ງກັບລາວກໍເປັນໝູ່ກັນໄດ້ໃດ໋. ແລ້ວລາວເຂົ້າໃຈອີກວ່າໜຶ່ງຈະຄົບກັບຜູ້ຍິງ. ຖ້າເຈນຮູ້ແບບນີ້ແລ້ວ ເຈນຊິລັງກຽດໜຶ່ງກໍໄດ້ໃດ໋. ຊິເຊົາລົມໜຶ່ງເລີຍກໍໄດ້ ຖ້າເຈນບໍ່ໂອເຄ. ເຈນກໍຄືຊິໂອເຄ. ເຈນຮັບໄດ້. ເຈນເລືອກໜຶ່ງແລ້ວ. ເຈນເຊື່ອໃຈໜຶ່ງໄດ້. ໜຶ່ງເປັນຜູ້ຊາຍແລ້ວ. ໜຶ່ງມີເຈນເປັນແຟນຄົນດຽວ. ເຈນບໍ່ສົນ. ເຈນບໍ່ແຄອີກແລ້ວ. ຢູລິ ພໍດີໄວໆນີ້ອ້າຍຊິຮຽນຕໍ່ຕ່າງປະເທດ ກໍເລີຍຢາກຊວນຢູລິໄປຮຽນສົ່ງນຳ. ຕາ ມຶງເຮັດຫຍັງຂອງມຶງນີ້? ເຮັດຫຍັງຊີ້ຫວາ? ເຮັດທີ່ມຶງເວົ້າຢູ່ເດ້. ກູຊະນະມຶງແລ້ວ. ພໍໄດ້ແລ້ວ! ຂ້ອຍໄດ້ຍິນໝົດແລ້ວ. ມັນມ່ວນຫຼາຍຫວາ ທີ່ມາຫຼິ້ນກັບຄວາມຮູ້ສຶກຂອງຂ້ອຍຊີ້ນະ. ຊີວິດຂ້ອຍ ມັນເປັນພຽງແຕ່ເກມຂອງເຈົ້າຊື່ໆຫວາ? ລອງສະຫຼຸບມາເບິ່ງດູ ວ່າໃຜຊະນະຕອນນີ້? ຮະ? ບອກຂ້ອຍມາເບິ່ງດູ. ຢູລິ ຂ້ອຍຂໍໂທດ ຂ້ອຍບໍ່ໄດ້ຕັ້ງໃຈ. ບໍ່ຕ້ອງຂໍໂທດ ມັນບໍ່ຈຳເປັນ. ຢູລິ ຟັງກ່ອນ. ດຽວ ຄືຈະມາໂທດສອງຄົນນະ? ມັນບໍ່ຄວນແມ່ນຂ້ອຍ ຄວນເປັນມັນ ເພາະມັນຄົນເລີ່ມເກມກ່ອນ. ມຶງຫຸບປາກຕາ. ພໍ. ຢູລິ ຂ້ອຍມີເຫດຜົນອະທິບາຍ. ຂ້ອຍຊິເວົ້າເລື່ອງຂອງເຈົ້າ ແຕ່ຫວັງວ່າຕໍ່ໄປນີ້ນະ ຂ້ອຍຊິບໍ່ເຈີໜ້າຂອງເຈົ້າອີກ. ຢູລິ ຟັງກ່ອນ. ບໍ່ຕ້ອງນຳຂ້ອຍມາ. ຖ້ານຳຂ້ອຍມາ ຂ້ອຍຊິເອົາເລື່ອງຂອງເຈົ້າ. ກູຊະນະມຶງເກມນີ້. ເອີ ໃຫ້ມຶງຊະນະຊະຕາ. ຕອນກູບອກມຶງຢຸດ ມຶງຄືບໍ່ຢຸດ? ຈົນປານນີ້ມັນພັງໄປໝົດລະ ມຶງຍັງຄິດບໍ່ໄດ້ອີກເນາະ? ກູຄືຊິມີມຶງເປັນໝູ່ອີກບໍ່ໄດ້ລະ. ບໍ່ຕ້ອງເຂົ້າໄປກໍໄດ້. ບໍ່ໃຫ້ຂ້ອຍເຂົ້າໄປແລ້ວເອີ້ນຂ້ອຍມາຫຍັງຊັ້ນ? ເຈົ້າບໍ່ຄິດຮອດຂ້ອຍຫວາ? ຂ້ອຍຮູ້ແລ້ວ ຄົນທີ່ມີຄລິບຂ້ອຍກັບເຈົ້າແມ່ນໃຜ? ໃຜ? ມີນາ. ກໍດຽວລາວເປັນໝູ່ພວກເຈົ້າຕົວະ ໝູ່ສະໜິດອີກ ແລະລາວຊິເຮັດແບບນັ້ນ ລາວຊິມາບັງຄັບເຈົ້າເຮັດຫຍັງ? ດຽວນີ້ມັນຊັງພວກຂ້ອຍແລ້ວ ເຫດຜົນບ້າບໍນະ ແຕ່ກໍບໍ່ຮູ້ວ່າເປັນຫຍັງມັນຕ້ອງເຮັດເຖິງຂະໜາດນີ້. ດຽວຂ້ອຍຊິໄປບອກລາວລົບຄລິບເອງ. ໄວ້ໃນກະດີ. ຕອນນີ້ມັນຫຼິ້ນພວກຂ້ອຍແຮງຂຶ້ນເລື້ອຍໆ ຕັນ. ບ້ານມັນຢູ່ໃສ? ແມ່ນຫຍັງເຈົ້າຫານິວຕັນ? ແຄ່ຢາກເຈີ ບໍ່ເຫັນດົນລະ. ຂ້ອຍບໍ່ແມ່ນຢາກເຈີດອກ. ມີຫຍັງເວົ້າມາ ບໍ່ຕ້ອງອ້ອມຄ້ອມ. ຂ້ອຍຂໍເບິ່ງໂທລະສັບເຈົ້າໄດ້ບໍ່? ອັນນີ້ມັນຂອງຂ້ອຍ ເຈົ້າມີສິດຫຍັງ? ກໍຍ້ອນຂ້ອຍຮູ້ວ່າເຈົ້າມີຫຍັງ ຂ້ອຍຈຶ່ງຂໍເບິ່ງ. ຖ້າບໍ່ມີຫຍັງກໍເອົາໂທລະສັບມາ. ອັນນີ້ມັນຂອງສ່ວນໂຕຂອງຂ້ອຍ ເຈົ້າມາບັງຄັບຈັ່ງຊີ້ບໍ່ໄດ້. ເອົາມາ. ໃຈຮ້າຍນິວຕັນ ໃຈເຢັນ. ຮອດມື້ມາເຈົ້າເຫັນດອກ. ທັງທີ່ຂ້ອຍຮູ້ວ່າເຈົ້າມີຄລິບຂ້ອຍກັບວີນີ້ນະ ຊິໃຫ້ຂ້ອຍໃຈເຢັນ. ຄລິບຫຍັງ? ບໍ່ຮູ້ເລື່ອງ. ມັນຊົ່ວກວ່າທີ່ຂ້ອຍຄິດອີກ. ລົບຄລິບຊະ. ເຈົ້າຕ້ອງການຫຍັງວ່າມາ. ຈູບຂ້ອຍແມ. ຖ້າເຈົ້າຄິດຈະຫຼິ້ນແບບນີ້ກັບຂ້ອຍນະ ຂ້ອຍວ່າເຈົ້າຄິດຜິດ. ແຕ່ຖ້າຂ້ອຍຍັງຮູ້ວ່າເຈົ້າໄປສັ່ງໃຫ້ວີເຮັດຫຍັງໃຫ້ພອຍອີກນະ ຂ້ອຍບອກເຈົ້າໄວ້ວ່າເຈົ້າຫຼິ້ນຜິດຄົນ. ເຈົ້າບໍ່ຕ້ອງເວົ້າຫຍັງ. ຂ້ອຍຈົນຊິລືມມັນລະ. ເຈົ້າຊິເວົ້າມາເພື່ອ? ມຶງລູກງາມ. ມຶງອອກມາໄວ. ອັນນີ້ອ້າຍບິນລີ ແຟນໃໝ່ຂ້ອຍ. ຂ້ອຍຂໍຍອມຮັບຜິດທີ່ຂ້ອຍເລືອກເຂົາ.